ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ພໍ້ກັນຄືເກົ່າຕອນເຊົ້າ. ຜູ້ໃດເຂົ້າມາກໍຝາກເປັນກຳລັງໃຈເດີພີ່ນ້ອງເດີ. ພະຍາບານກໍປະກາດແຕ່ເຊົ້າໆ ເລື່ອງການເລືອກຕັ້ງພີ່ນ້ອງເອີຍ. ທາງຝັ່ງລາວເຮົາກໍຊິເລືອກຕັ້ງຄືກັນ ເລືອກຕັ້ງຜູ້ບໍລິຫານໃໝ່ອີກເນາະ. ມາເບິ່ງກະໂພດທີ່ຫັກໄວ້ພີ່ນ້ອງ ມັນຕ່າງກັນບໍ່? ຫັກຍອດໄວ້ຫັ້ນນະ. ເອົ້າ ໜ່ວຍໃຫຍ່ອີ່ຫຼີໃດ໋. ເບິ່ງດູ ຕົວຫາງຍອດນະ ໜ່ວຍບັກໃຫຍ່ນີ້ ຕົວໄດ້ຫັກຍອດໄວ້ນະ. ເປັນແນວນີ້ເນາະ ຫັກຍອດມັນເນາະ. ຫັກຖິ້ມໄປເລີຍ. ເພິ່ນບອກໃຫ້ຫັກຍອດລອງເບິ່ງ ເພິ່ນວ່າ ໂອ້ຍ ຫັກລອງເບິ່ງ. ໄດ້ສ່ຳນີ້ກໍໂອເຄແລ້ວ. ຫັກຍອດ ຫັກຍອດ. ຄືຊິເຫິງເຕີບແລ້ວ ເພື່ອຊິແກ່ພີ່ນ້ອງເອີຍ. ໄດ້ສ່ຳໜ່ວຍນີ້ກໍ ໂອ້ຍ ຄັກແລ້ວນີ້ ສ່ຳໜ່ວຍນີ້. ຕົວນີ້ນ້ອຍ ບໍ່ໃຫຍ່ ບໍ່ໃຫຍ່ ໃຫຍ່ຊະ. ໝອກລົງແຮງຄັກອີ່ຫຼີເດ້. ໂອ້ ບົ້ງລົງ. ພໍໄດ້ເກັບຢູ່ດອກພີ່ນ້ອງເອີຍ ບໍ່ໃຫຍ່ປານໃດກໍພໍໄດ້ເກັບຢູ່. ໄປໂດ. ໜ່ວຍໃຫຍ່ໜ່ວຍນ້ອຍ ໂພດກໍໄດ້. ໃຫຍ່ນຳໝູ່ ໃຫຍ່ຊະ. ໄດ້ສອງເດ້ງເດ້ນີ້ເນາະ ເຂົ້າໂພດແລ້ວກໍມັນແກວຕໍ່ ດູມັນເປັນເຕັມຢູ່ນີ້ ສ່ຳຊິເກັບ ສ່ຳຊິຂຸດ ມັນແກວມັນບໍ່ທັນເປັນຫົວດອກ ຍັງຫົດນ້ຳມັນ. ອັນນີ້ກໍຫົດແຕງໂມພີ່ນ້ອງ. ໄດ້ເລາະແຕ່ສວນນີ້ແຫຼະ ເລາະແຕ່ສວນກໍມີກຳລັງໃຈ. ມັກບັນຍາກາດແບບນີ້ ມັກຄວາມເປັນທຳມະຊາດ. ມັນຊິເກັບ ເອົາໄປຜັດໃສ່ໝູ ໂອ້ຍ ແຊບພີ່ນ້ອງເອີຍ ຜັດໃສ່ໝູຊິແມ່ນວ່າແຊບ. ຫວານ ກໍກິນບໍ່ໄດ້ກໍຫວານຈຽບ ຫວານໆ ແຊບໆ ໂລດນະ. ມື້ນີ້ນະໝອກລົງແຮງໆ ພີ່ນ້ອງ ແຮງຄັກອີ່ຫຼີ. ຫຼາຍທີບ. ສຽງຫຍ້ອຍສາຍຄາປອກແປກປອກແປກ ມັນຈົນປຽກເບິດ ລົດເຮົາຈົນປຽກ ປາດ ຈົນປຽກເບິດລົດກໍໄດ້. ກໍຍອມຮັບວ່າໜໍ່ໄມ້ຍາວໄວເດ້ພີ່ນ້ອງເອີຍ. ໂອ້ໂຫ ຍາວແຫຼະ ບໍ່ເກັບບໍ່ທັນເຫິງປານໃດ ແກງອະ ຍາວແຫຼະ. ເຫັນບໍ່? ນີ້ ນີ້ ວ້າ ມັນກິນນ້ຳຂຶ້ນໄປ ກິນນ້ຳຂຶ້ນໄປນະ. ພໍສະອອນ ຫຍຸ້ມນີ້ພີ່ນ້ອງ ສະອອນເດ້. ພໍແຕກຂະຫຍະເລີຍ. ພາເບິ່ງແຕ່ໜໍ່ໄມ້ນີ້ແຫຼະພີ່ນ້ອງເອີຍ. ໜໍ່ໄມ້ນີ້ມັນເຄີຍເກັບແລ້ວມັນສະອອນຫັ້ນເດ້ ວ່າເກັບ ນີ້ກຳລັງອອກ ພວກຢູ່ເທິງ ກໍຢູ່ເທິງ ເຫັນບໍ່? ປາດໂທ້ ຢູ່ເທິງນີ້ຍາວແລ້ວບໍ່ໄດ້ຕັດ. ສວນພີ່ນ້ອງເອີຍ ໝາກໂມກໍບໍ່ຄ່ອຍຈັບໝາກເລີຍ ເປັນແນວມີແຕ່ຫຼຸດ ມີແຕ່ອັນນັ້ນ ເປັນມາແລ້ວກໍຫຼົ່ນອອກ ຫຼົ່ນອອກ. ບໍ່ຈັບບໍ່ຫຍັງ ເຫັນແຕ່ໄຮ່ເທິງນີ້ ເຫັນຈັບຢູ່ແຖວນີ້ ຈົນບໍ່ຮູ້ຈັກວ່າຊິເລືອກແນວໃດ ຍັງບໍ່ໄດ້ເລືອກດອກ ເຫັນບໍ່ ໝາກໂມໄວ້ເບິດຂະໜາດນັ້ນ ໃຫຍ່ ຍັງ ມັນບໍ່ຈັບໜ່ວຍ ເພາະວ່າເກສອນມັນບໍ່ອັນນັ້ນ ເກສອນຜູ້ ເກສອນແມ່ມັນບໍ່ໄດ້ປະສົມກັນນະ ຄືໝາກຟັກທອງຫັ້ນແຫຼະພີ່ນ້ອງ ມັນກໍຫ່ຽວໄປເລີຍ. ຖ້າສອງໜ່ວຍນີ້ພັດໃຫຍ່ເລີຍ ໝາກເຫງົານີ້ນະ ນີ້ສອງໜ່ວຍນະ ໂຕນີ້ນະ ໃຫຍ່ກວ່າກຳປັ້ນແລ້ວນີ້. ຄິດວ່າຊິເລືອກອອກ ສອງໜ່ວຍນີ້ນະ ໃຫຍ່ເລີຍ ກໍເລີຍວ່າຢ່າມັນດອກ ບໍ່ເລືອກກໍຊ່າງ. ນີ້ ຄັນໜ່ວຍໃດມັນໄດ້ປະສົມເກສອນແລ້ວໃຫຍ່ຂຶ້ນດູດໆໂລດ. ຈະປະສົມບໍ່? ບໍ່ໄດ້ປະສົມ ເວລາແມງອັນ ແມງໄມ້ອັນເດ ມັນເອົາໄປປະສົມກັນ ມັນຊິໃຫຍ່ຂຶ້ນ. ໄຮ່ນີ້ເຫັນໝາກມັນຢູ່ໄຮ່ນີ້ນະ ມັນບ້ຽວ. ຈັກເປັນຈັ່ງໃດ ແຕງໂມກໍໄດ້ ພີ່ນ້ອງເອີຍ ບໍ່ຄືຄິດໄວ້ເລີຍ ເຮັດຫຍັງກໍບໍ່ຄືຄິດໄວ້. ໂຕມີຢາອັນບໍ່ຢາກຈັບປານໃດ ໂຕມີຢາ. ບໍ່ຄ່ອຍມີໝາກ ໝາກນ້ອຍໆ ນ້ອຍແລ້ວມັນບໍ່ໃຫຍ່ຫັ້ນເດ້ ມັນບໍ່ໄດ້ປະສົມເກສອນ ບໍ່ມີຮອດໝາກເທື່ອນີ້ ທັງທີ່ເຄືອເບິ່ງເດ້ ຍາວບໍ່ຫາຍາວ ໄດ້ເຄືອຍາວໆງາມ ໝາກກໍບໍ່ມີ ມັນຊິເປັນໄປຈັ່ງໃດອັນນີ້? ມີໝາກແຕ່ມັນຢາກຫຼົ່ນ. ອາໄສແຕ່ແມງໄມ້ແລ້ວມັນປະສົມໃຫ້ ມັນຫຼາຍເດ້ ມັນກິນເບິດເກສອນມັນກໍໄດ້ ແມງໄມ້ນະມາກິນເບິດ. ແຖວນີ້ຍັງບໍ່ທັນເຫັນໝາກເລີຍ ເຫັນແຕ່ໝາກນ້ອຍໆ. ແຕ່ເກົ່າແຕງໂມມັນຊິຈັບຄູ່ຂໍ້ເດ້ ເຮົາຈົນໄປເລືອກໝາກ. ດຽວນີ້ເຮົາບໍ່ໄດ້ເລືອກຮອດໝາກເລີຍ. ມັນເຄືອເດ້ ລາມຖີບຢູ່ ແຕ່ເກົ່າມັນຊິໝາກໃຫຍ່. ສີດຢາລົງທຶນໄປຫຼາຍເຕີບ ບັກໂມກໍຍັງບໍ່ເຫັນໝາກເລີຍ. ນີ້ກໍຕົ້ນເຂົ້າໂພດພີ່ນ້ອງເອີຍ. ເຂົ້າໂພດນີ້ໄຄແນ່ຢູ່ ເຮົາປູກໝາກເຂົ້າໂພດນະງ່າຍສຸດແລ້ວ ປູກອັນອື່ນນະຍາກ. ເຄືອງາມໆກໍໝາກກໍບໍ່ເປັນ. ໝາກເຂົ້າໂພດຄັນເຮົາຖອມໃນຕົ້ນງາມໆນີ້ ໂອ້ຍ ໝາກນີ້ບໍ່ຕ້ອງຫ່ວງ ໃຫຍ່ຢູ່ແລ້ວ. ບົງລົງ ມື້ແລງຊິສີດຊື້ໃໝ່. ເຈົ້າບໍ່ໄດ້ສີດບໍ່ມື້ນະ? ໃສ່ ບໍ່ໄດ້ສີດ ພໍ່ໃຫຍ່ສີດໃຫ້ມື້ນັ້ນລະ. ບົງກຳລັງລົງ. ຂຶ້ນເບິດ ເຫຼືອງຈະຫຼອດຢູ່ ຊຸມນີ້. ເວລາດູດນ້ຳໃສ່ແລ້ວ ພຸຍມັນໄປພຸ້ນເບິດ. ດູດນ້ຳໃສ່ແລ້ວກໍຊິຫົດອີກເທື່ອໜຶ່ງ ພີ່ນ້ອງ ເອົານ້ຳປຸຍມາຫົດ. ໂອ້ ເມື່ອຍນຳໝາກໂມນີ້ເດ້ ພີ່ນ້ອງເອີຍ. ໝາກກໍບໍ່ເປັນເຄືອເດ້ ຍາວບໍ່ຫາຍາວ. ໝາກໂມກໍບໍ່ເປັນໝາກ. ໂອ້ຍ ເບິ່ງເຄືອເດ້ ມັນຊິເປັນໝາກກອງຢູ່ ໃຫ້ແມ່ນນະ ມັນເປັນໝາກຢູ່ຫຍັງບໍ່ໄດ້ ສ່ຳກຳປັ້ນແລ້ວ ມັນຊິບໍ່ເປັນໝາກແລ້ວ ເບິ່ງໃຫ້ແນວນີ້ນະ. ບໍ່ຮູ້ຈັກກັນຈັງຫວະ ບໍ່ຮູ້ຈັກອີ່ຫຍັງມັນ ຫຼືຈັ່ງໃດ. ເຮັດຫຍັງກໍພໍປານນັ້ນພີ່ນ້ອງເອີຍ. ເບິ່ງເດ້ ລົງທຶນກັບເພິ່ນນະ ບໍ່ຈັກສີດຢາ ບໍ່ຈັກອີ່ຫຍັງ ພັດບໍ່ມີໝາກ. ຫົດອັນນັ້ນຫຼາຍບໍ່? ຫົດນ້ຳຫຼາຍບໍ່? ເບຣກນ້ຳກ່ອນໃຫ້ມື້ແລງ. ຢຸດຫົດຈັກສອງມື້ ປະໃຫ້ມັນດູດກິນນ້ຳອອກຫຍັງມັນ. ບ່າມືຫົດ ມານັ່ງເພຍຜົມໃຫ້ຫຼານ ນ້ອງເນີຍແມ່ຍ່າກະ ບໍ່ ຍັງເປັນໄອເປັນຫວັດ ບໍ່ໄດ້ເຊົາເບິດຄືນ. ບໍ່ແລ້ວ ບັງເລກ ບໍ່ແລ້ວຕິ. ຈັກຫວີຜົມຫຼືບໍ່? ຜົມກໍບໍ່ຫວີ. ວ່າງໄປແລ້ວ ໃຫ້ແມ່ເຖົ້າ ໂອ້ຍ ເບິ່ງເພິ່ນເປັນງາມນີ້ ແປງໃໝ່ກ່ອນ ງາມນີ້. ໄປຈູດຂີ້ເຫຍື້ອເນາະ ເຫັນບໍ່ຢາກເອົາຢູ່ຊະເລີຍ. ໂອ້ຍ ເຫັນແລ້ວ ເສື້ອແດງໆ ຕົວນ່ະ ໄດ້ເຫັນຢູ່ ຊິໄປແລ້ວບໍ່ຮູ້ແຫຼະ ປ່ານນີ້. ນີ້ຊິເຫັນບໍ່ ອີນີ້ມັນລົງລຸ່ມພຸ້ນ ເສື້ອແດງໆ ກໍຄືຊິແມ່ນຕອນນັ້ນ ມັນຄືຖຽງ ບໍ່ແມ່ນຕິນະ ໃສ່ນະ ຊາມນຸ່ງໃສ່ຫຍັງ ສີດຳບໍ່? ນະ ຊາມນຸ່ງຈັກສີຫຍັງ ຫົດນຳກັນຢູ່. ຜູ້ນ້ອຍຫຼືຜູ້ໃຫຍ່ຈະເຫັນນະ. ພໍ້ກັນໃໝ່ເດີພີ່ນ້ອງ ຂອບຄຸນຫຼາຍໆທີ່ມາເບິ່ງມາຊົມ. ສະບາຍດີປ້າລຸງ.